ຫາບນ້ຳມາ. ເປັນໃດນາງ ເມື່ອຍບໍ່? ບໍ່ໄດ້ເມື່ອຍ. ເອົາບໍ່ຜູ້ບ່າວມາຫາບນ້ຳຊ່ອຍ? ເອົາ. ເອົາບໍ່? ມີເນາະ. ກໍໄດ້ມີບໍ່? ຢ້ານແຕ່ເຂົາບໍ່ມີນະ ຢ້ານແຕ່ເຂົາບໍ່ມັກຫັ້ນນະ. ຜູ້ບ່າວຕົວດຳນີ້ ເອົາບໍ່ ຜູ້ບ່າວທີ່ອາບນ້ຳ? ເອົານະ. ທີ່ອາບນ້ຳ ເຈົ້າເຫັນເມື່ອກີ້ນີ້ວ່າຜູ້ບ່າວມາອາບນ້ຳຫັ້ນເດ້. ຮັບບໍ່ໄດ້ເດ້ ຜູ້ບ່າວມາອາບນ້ຳ. ຮັບບໍ່ໄດ້ວ່າຜູ້ບ່າວມາອາບນ້ຳ? ບໍ່ ບໍ່ ຂ້ອຍນອນນຳບໍ່ໄດ້ດອກ. ອ້າວ ເຂົາຢູ່ເປັນໂສດ ເຂົາກໍບໍ່ອາບແລ້ວ ມາຮອດເຈົ້າ ເຈົ້າກໍຊວນອາບແຫຼະ. ໂອ້ຍ ເຈົ້າກໍຊວນລາວລົງຫວ່ານແຫ ມັນຖືກຂີ້ດິນຫຼາຍໆ ລາວກໍອາບແຫຼະ. ເຄີຍລາວຊິວ່າອາບ. ເຂົາວ່າມາອາບໄດ້ຜູ້ບ່າວນັ້ນເດ້. ໂອ້ຍ ເຈົ້າຮູ້ໄດ້ຈັ່ງໃດວ່າລາວອາບ? ມັນລາວອາບວ່າແຕ່ໂຕລາວດຳຄື. ໂອ້ ຜູ້ບ່າວບ້ານໃດກໍນະ? ຜູ້ບ່າວບ້ານຄຳແຄນ. ເພິ່ນໃຫ້ປານຜູ້ບ່າວບ້ານຄຳແຄນຕົວດຳ ວ່າຜູ້ບ່າວມາອາບນ້ຳ. ບໍ່ແມ່ນເຂົາມາອາບນ້ຳ ເຂົາເປັນຄົນດຳຊື່ໆ. ແມ່ນບໍ່? ແຕ່ດຳເຂົາກ້ຽງໃດນາງ ເຈົ້າບໍ່ໄດ້ສັງເກດ ຄົນເຫັນເຂົາດຳແລ້ວຜູ້ບ່າວມາອາບນ້ຳ ເພິ່ນວ່າ ຊ່າງເວົ້າຊັ້ນນະ. ກ້ຽງເຮົາບໍ່ ເຂົາອາບແຕ່ປານີ້. ເຫັນຜູ້ບ່າວຕົວດຳວ່າຜູ້ບ່າວມາອາບນ້ຳ ເຈົ້າຮູ້ຈັ່ງໃດວ່າເຂົາມາອາບນ້ຳນະ? ເຮົາເຫັນ ເຮົາເບິ່ງ ເຮົາກໍຮູ້. ແບບຕົວລາວແບບບໍ່ກ້ຽງຫັ້ນບໍ່? ແມ່ນໆ. ຜູ້ບ່າວວ່າອາບນ້ຳລາວວ່າ ພີ່ນ້ອງ ໂອ້ຍ ສາວນາງ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອງພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາສາວນາງ ຫຼືວ່າໄປຫຼິ້ນນຳສາວນາງພີ່ນ້ອງ. ອາກາດຍາມເຢັນໆ ພີ່ນ້ອງ ວ່າງກໍເລີຍມາແວະຫຼິ້ນນຳສາວນາງ ວ່າລາວເຮັດຫຍັງຢູ່ແຕ່ລະມື້ແຕ່ລະເວັນພີ່ນ້ອງ. ໄປເບິ່ງໄປຊົມນຳກັນວ່າສາວນາງເຮັດຫຍັງພີ່ນ້ອງ. ໜ້າຈະໄປຫົດສວນຄືເກົ່າພີ່ນ້ອງ. ໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມນຳເດີ ເພື່ອມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າສາວນາງເຮັດຫຍັງຢູ່ພີ່ນ້ອງ. ໄປເລີຍ. ສະບາຍດີສາວນາງ ຊິໄປໃສນະ? ຊິໄປຫົດສວນ. ຕັກນ້ຳ ໄປຕັກນ້ຳຫົດສວນ. ແມ່ນ. ປ້າ ຫົດສວນຕອນເຢັນນີ້ຫວາ? ແມ່ນ ຕອນແລງ. ອໍ ຫົດຄູ່ມື້ບໍ່ສາວນາງ ຫົດສວນນີ້? ບໍ່ໄດ້ຫົດຕອນເຊົ້າ ກໍຊິຫົດຕອນແລງ. ຫາກຄູ່ມື້ແມ່ນບໍ່? ຄູ່ມື້. ເອີ ຖ້າຫົດຕອນເຊົ້າບໍ່ໄດ້ຫົດຕອນແລງ. ແມ່ນ. ຖ້າຫົດຕອນແລງກໍບໍ່ໄດ້ຫົດຕອນເຊົ້າແມ່ນບໍ່? ປ້າ ສາວນາງຈະຫົດສວນ ໄປຕອນນັ້ນກໍຫົດສວນ ມາຕອນນີ້ກໍຈະຫົດສວນອີກແລ້ວ. ປ້າ ມັນບໍ່ເປື້ອນບໍ່ສາວນາງ? ເປື້ອນຍັງ. ເປັນໄດປາໝົດແລ້ວຫວາ? ປາຍັງແລ້ວເນາະ. ມື້ໃດຊິໄປຕຶກປາເອງນາງ? ລອງຕຶກເບິ່ງດູ ລອງຕຶກໃຫ້ຜູ້ບ່າວເຫັນຢູ່ເລີຍ ວ່າສາວນາງເກ່ງ ເປັນບໍ່ເປັນກໍເອົາມັນໂລດນະ ບໍ່ອຽງໂລດ ແຕກບໍ່ແຕກກໍຢ່າມັນ. ມັນຍັງບໍ່ແຕກແຍກຫັ້ນນະ. ຕ້ອງໃສ່ດອກເກີບ ລື່ນໆໄປນະ. ປ້າ ສາວນາງຫາບນ້ຳຊິຫົດຜັກ ໄປເບິ່ງວ່າຜັກສາວນາງງາມສ່ຳໃດ. ບໍ່ແມ່ນຫົດຜັກຫົດພິກບໍ່ນາງ? ຫົດໝາກພິກໝາກສາລີ ໝາກພິກໝາກສາລີ ເຂົ້າໂພດເນາະ ສາວນາງຫົດຜັກເຂົ້າໂພດພີ່ນ້ອງ. ໄປເບິ່ງສວນສາວນາງວ່າ ລາວເຮັດເອງນະ ສາວນາງໂສດພີ່ນ້ອງ ລາວເຮັດສວນ ເຮັດເອງໝົດບໍ່ນາງ? ເຮັດຮົ້ວກໍເຮັດເອງບໍ່? ຮົ້ວສາວນາງນີ້ງາມເລີຍເນາະ. ກໍທຳມະດາຮົ້ວຜູ້ຍິງເຮັດເນາະສາວນາງ ມັນບໍ່ຄືຜູ້ຊາຍ ເຂົາຜູ້ຊາຍເຂົາຈະເຮັດອັນນັ້ນໄມ້ໃຫຍ່ນະຈັກໜ້ອຍເນາະ. ອັນນີ້ເປັນຮົ້ວຂອງຜູ້ຍິງເນາະ ເຮັດຫຍັງ ໄກ່ກິນບໍ່ນາງ? ເບິ່ງຮົ້ວສວນສາວນາງລາວເຮັດຄັກອີ່ຫຼີ. ຮະ ແມ່ນຫຍັງເຮັດ? ປ້າ ໄກ່ກິນ ໄກ່ຕອດລົງ. ໂລະ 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 ຢາກໄດ້ເກັບເອົາເດີ. ໄກ່ກິນ ໄກ່ເຮົາກິນຄັກກິນແນ່ເນາະ. ເບິ່ງນີ້ລະ ປ້າເນາະ ຄືດິນແຫ້ງແຕ່ບໍ່ໄດ້ຫົດວ່າແຕ່ເຊົ້ານາງ. ໂອ້ຍ ຫົດນີ້ມັນບໍ່ໄດ້ປຽກຫວາສາວນາງນະ. ເບິ່ງສວນສາວນາງນະ ພິກນີ້ທັງສຸກທັງເນົ່າ. ປ້າ ເບິ່ງມັນຈົນຫ່ຽວ ບໍ່ໄດ້ຫົດວ່ານາງນີ້ ເຂົ້າໂພດນີ້ຈົນຫ່ຽວນີ້. ຫົດບໍ່ທົ່ວລະຫວານີ້ ເບິ່ງສາວນາງນະ ນ້ຳບໍ່ພໍມັນນະ ເບິ່ງຄັກແລ້ວນີ້ ນ້ຳບໍ່ພໍ ນ້ຳບໍ່ພໍນີ້ຮະ. ມາຫົດສວນນີ້ກ່ອນນະ ຫົດສວນນີ້ເນາະ. ສວນນັ້ນຫົດນຳຫຼັງກໍໄດ້. ເຮົາວ່ານ້ຳບໍ່ພໍ ອັນນີ້ຜັກເປບໍ່ນີ້ຮະ? ຜັກຫອມເປບໍ່ເນາະ? ຜັກຫອມເປ. ປ້າ ຄືພຸ່ມໃຫຍ່ແທ້ນີ້ ເປັນຢາໄດ໋ນີ້ນະ ເປັນຢາ. ເວົ້າໄປ ເອົ້າ ເປັນຢາໄດ໋ຫອມເປນັ້ນ. ນີ້ເຮົາບໍ່ໄດ້ປູກເດ້ ມັນເກີດມັນເອງ. ໂອ້ ມັນກໍມີແລ້ວ ມີແລ້ວຜູ້ປູກ ມັນຈະເກີດຈັ່ງໃດ ຄັນບໍ່ມີແນວມັນ. ກໍຕ້ອງປູກນະ. ປ້າດ ດອກພິກງາມມັນນີ້ນະ. ອັນນີ້ມັນຈະຕາຍ. ເຂົ້າໂພດຈົນຕາຍ ມັນຫ່ຽວ ບໍ່ໄດ້ຫົດນ້ຳມັນດອກ. ບໍ່ ເຂົາວ່າຫົດບໍ່ເຖິກ ເຂົາວ່າ ຫົດບໍ່ເຖິກມັນເນາະ. ຄັນໂຕນີ້ຫົດເຖິກມັນກໍຍັງງາມເລີຍນີ້ ນາງນີ້ ເຫັນບໍ່ນີ້? ເຈົ້າກໍໄດ້ກິນແລ້ວນີ້ເນາະ. ກໍໄດ້ກິນ. ເຂົ້າໂພດໂຕນີ້ກໍໄດ້ກິນແລ້ວນີ້. ງົວບໍ່ກິນກໍໄດ້ກິນ. ໂທ້ ໂຕນັ້ນບໍ່ໄດ້ຫົດມັນກໍຫ່ຽວແລ້ວເນາະ. ໂອ້ຍ ໂອ້ ພິກ ເຮົາວ່າປູກຖີ່ໂພດຊາວນາງນະ. ປ້າດ ປູກຖີ່ອີ່ຫຼີພິກຊາວນາງນະ. ໂອ້ ຫົວສວນລາວຄັກດີພີ່ນ້ອງ ເຂົາວ່າ ງົວເຫັນນີ້ກໍຍິ້ມແຫຼະງົວເນາະ. ເຄີຍເຫັນບໍ່ງົວຍິ້ມ? ຫົວຍິ້ມ ເຈົ້າຂອງກໍໄດ້ຍິ້ມນຳແຫຼະເນາະ. ງົວເຫັນສວນຊາວນາງ ຫົວສວນນີ້ ໂອ້ ມັນຍິ້ມແລ້ວນີ້ນະ. ໂອ້ ຫົວສວນນີ້ເປັນຕາບຸເຂົ້າໄປກິນພິກແລ້ວ ມັນຊິເວົ້າຊີ້ແຫຼະເນາະ. ໂອ້ ຫົວສວນຊາວນາງນີ້ ຄືເພິ່ນເຮັດຫຼິ້ນລະຄອນເນາະນາງ. ຄັກໆເລີຍ ຫົວສວນເພິ່ນນີ້ ຄັນເຈົ້າຂອງບໍ່ຢູ່ນີ້ ບໍ່ຢູ່ງົວດອກ ຫົວໄປຊິໄດ້ ຢ້ານງົວເອົາເຂົ້ານີ້ ໂອ້ຍ ໝົດກ້ຽງອຸລູດເລີຍນີ້. ໂອ້ຍ ຫົວສວນນີ້ກໍເຮັດຄັກເຮັດແນ່ເດ້ລາວເຮັດ. ໂອ້ຍ ຜູ້ຍິງເຮັດຊ່ຳນີ້ ໄດ້ຊ່ຳນີ້ກໍຍັງພໍແຮງ ເຂົາວ່າເກັ່ງເຕີບແລ້ວນີ້ ຜູ້ຍິງເຮັດໄດ້ຊ່ຳນີ້ໄດ໋. ບາງຄົນກໍເຮັດບໍ່ເປັນ ເຈົ້າໄດ້ຫົວສວນນີ້ກໍດີ ໂອ້ຍ ບໍ່ໄດ້ງ່າຍ. ໂອ້ ພຸ້ນ ນ້ຳກໍໄກເຕີບ ບ່ອນເພິ່ນໄປຕັກພີ່ນ້ອງ ຕັກນ້ຳໜອງມາຫົດສວນຢູ່ພີ້. ໂອ້ ຊາວນາງ ພຸ້ນໝາກເລັ່ນ ໂອ້ ໝາກເລັ່ນລາວກໍໝາກເຕັມຕົ້ນ. ຊິຂໍໝາກເລັ່ນນາງ ຂໍແດ່ໝາກເລັ່ນໃສ່ແຈ່ວນາງ. ຢາກໄດ້ໝາກເລັ່ນໃສ່ແຈ່ວພິກນີ້ ມື້ນັ້ນເຮົາໃສ່ແຈ່ວພິກເດ້ ມື້ນັ້ນນະ ເອົາສີ່ໜ່ວຍມື້ນັ້ນ. ໂອ້ ໝາກເລັ່ນລາວພີ່ນ້ອງ. ອໍ ດູ ພິກລາວກໍໝາກດົກໆ ພີ່ນ້ອງເອີຍ ເບິ່ງຫາ ພິກຊາວນາງ ລາວຂະຫຍັນປູກໄດ໋ ຊາວນາງໄດ໋. ຄົນໂສດນີ້ແຕ່ຂະຫຍັນພີ່ນ້ອງ ໄກ່ກິນເນາະ ໄກ່ກິນໝົດ. ພິລຶກເລີຍນະ ໄກ່ຄົນໃຜຊິກິນເກັ່ງແທ້. ມັນຄືມັນນານສຸກແຕ່ໝາກເລັ່ນໃນເທິງເນາະນະ. ບໍ່ຈັກເດີ ຄືເຫັນສຸກຈັກເທື່ອເນາະ. ຂ້ອຍກໍບໍ່ຈັກຄືກັນເນາະ. ປ້າ ເພິ່ນແລ້ວນີ້ ແລ້ວສວນນີ້ ມັນຈະໝົດຈັກຫາບນີ້ນະ? ເຮົາໄດ້ 10 ຫາບ. 10 ຫາບ. ໂອ້ ເຈົ້າຂອງນີ້ເມື່ອຍເຕີບເລີຍເນາະ. ເມື່ອຍເຕີບໜຶ່ງ. ເມື່ອຍເຕີບແລ້ວ 10 ຫາບເນາະນາງ. ນ້ຳບໍ່ພໍ ພິກເຈົ້ານີ້ ເຮົາຮູ້ເບິ່ງຄັກເລີຍນີ້ ເຈົ້າຫົດນ້ຳມັນໜ້ອຍພຸ້ນນະ. ນ້ຳໜ້ອຍ. ຕ້ອງຫົດຫຼາຍໆໂລດນີ້. ຫົດຫຼາຍໆ ເຮົາກໍຕ້ອງເນາະ ເມື່ອຍວ່າ. ຕ້ອງ ເມື່ອຍວ່າ. ໂອ້ຍ ກໍອົດທົນແລ້ວ ໄດ້ປູກແຫຼະ ເມື່ອຍເຈົ້າກໍອົດແຫຼະ ປູກແຫຼະ. ອໍ ພິກລາວງາມພີ່ນ້ອງ. ອັນນີ້ກໍມາຫຼິ້ນນຳຊາວນາງ ງາມແຕ່ຄົນ ຄືເກົ່າພີ່ນ້ອງເອີຍ. ຊາວນາງ ຕັ້ງແຕ່ເຫິງໆແລ້ວຍັງໂສດຄືເກົ່າວ່າ ນຶກວ່າມີຄູ່ແລ້ວຍັງບໍ່ມີ ລາວວ່າຍັງໂສດຄືເກົ່ານະ. ບໍ່ມີຄົນເອົາ. ຍັງບໍ່ມີຄົນເອົາ ມັນເຈົ້າບໍ່ເອົາເຂົາວ່າ. ມັນຂີ້ຮ້າຍ. ໃຜວ່າເຈົ້າຂີ້ຮ້າຍ? ເຂົາບໍ່ມັກຄົນຂີ້ຮ້າຍ ເຂົາມັກຄົນງາມ. ບໍ່ ຂີ້ຮ້າຍກໍຍາກກວ່າ ຂີ້ຮ້າຍເຮັດດຸ ເຮັດວຽກດຸ ເຮັດຢູ່ເຮັດກິນ. ເຂົາບໍ່ມັກເດ້ ເຂົາມັກນອນກິນ. ເຂົາມັກຄົນງາມນອນກິນບໍ່? ແມ່ນ. ມັນຈະນາງວ່າເຂົາມັກຄົນງາມນອນກິນ ວ່າບໍ່? ແມ່ນເຈົ້າເວົ້າເອງບໍ່ນະ? ຂ້ອຍດຸກິນ ຫາຂຸດກະປູຄູ່ມື້. ເຂົາຂຸດກະປູຂາຍ ມີຜູ້ມັກບໍ່ນະ? ມື້ນີ້ກໍຂຸດໄດ້ມື້ນີ້ເນາະ. ຂຸດໄດ້ 50 ເຕັມນີ້. ໂອ້ ມື້ນີ້ໄດ້ຫຼາຍເນາະ ສອງຄົນກັບນາງນ້ອຍຫະ. ໂອ້ ລາວໄປຂຸດກະປູມື້ໜຶ່ງໄດ້ 50 ພັນ ພີ່ນ້ອງ ກໍພໍແລ້ວ ຫາເງິນມື້ໜຶ່ງ 50 ພັນ ຊາວນາງ. ໂອ້ ກໍຄຸ້ມແລ້ວ ໃຜຊິຫາໄດ້ຊ່ຳນີ້ ຂ້ອຍຫາຊຸມື້ຍັງບໍ່ໄດ້ຈັກກີບເລີຍ. ໂອ້ ຊາວນາງຫົດນ້ຳ ຫົດພິກ. ໂອ້ ນ້ຳໜອງ ແລ້ວກໍໄກ່ ພີ່ນ້ອງ ລາວປູກໄກ່ ເພາະວ່າປູກຢູ່ໂນນ. ໂອ້ ໂຕຫົວລາວງາມ ສຸດຍອດ ຊາວນາງ ສຸດຍອດ ສຸດຍອດອະລັງການ. ພຸ້ນລູກສາວລາວຫຼິ້ນຜູ້ດຽວ ນ້ອງເຕີຍບໍ່ໄດ້ມາ ລາວຫຼິ້ນຜູ້ດຽວລາວກໍເປັນ ລູກສາວລາວເດ້ ລູກສາວຊາວນາງ. ແຜນການຢາກຖ່າຍຄລິບນີ້ ແຜນການຢາກເອົາຂໍ້ພິກຊາວນາງມາເຮັດໃສ່ແຈ່ວເດ້ນາງເອີຍ. ເອົາບໍ່ຫຼາຍດອກ ຈັກ 10 ໜ່ວຍເດ້ນາງ ເພາະວ່າມັນເຜັດ ມັນກິນບໍ່ໄດ້. ເອົາເມືອຕອນນັ້ນກໍກິນບໍ່ໄດ້ຊ້ຳ ມັນເນົ່າ. ປ້າ ໄກ່ກິນຂາດເຄິ່ງກໍມີນາງເອີຍ. ມາພິກຊາວນາງນະ ໄກ່ກິນຈົນຂາດເບິດ. ໂອ້ ໃສ່ເຮັດຫຍັງເກີບນີ້ ກະລື່ນແດ່ກະຫງາຍທ້ອງແຫຼະ. ໂອ້ ຫາບນ້ຳລະຕິງລິງ ຕິງລິງ ຕິງລິງມາແຕ່ພຸ້ນພຸ້ນ. ໂອ້ ໂທ້ ສາວນາງ ອ່ະ ສູ້ໆ ລູກຜູ້ຍິງຕ້ອງສູ້ ສູ້ ສູ້ຈົນຜູ້ຊາຍເຂົາຍອມພຸ້ນເດີ. ເຂົາບໍ່ມັກດອກ ບໍ່ແມ່ນເນາະ ບໍ່ແມ່ນແນວເຂົາມັກ. ແນວບໍ່ໄດ້ແນວເຂົາມັກ ເຂົາກໍມັກຄືກັນແລ້ວ ຍັງບໍ່ຮອດມືເຂົາ ເຂົາຍັງເບິ່ງວ່າສາວນາງ ສາວນາງກໍອ້ວນຂຶ້ນແລ້ວດຽວນີ້ ກິນເຂົ້າແຊບນອນຫຼັບແລ້ວວ່າ. ແທ້ຕອນນັ້ນວ່າເປັນ ຄືເປັນບວມ ວ່າຊັ້ນ ເປັນເຊົາແຫຼະ. ເຄີຍກິນເຂົ້າແຊບເດ້ເຂົາວ່າ ຕອນນັ້ນຄືເປັນບວມ ຄືວ່າ ເຊົາແລ້ວ ຄືເຊົາ ມັນເປັນຈັ່ງໃດເນາະ? ເຊົາແລ້ວ ເປັນນຳເຈົ້າກິນກາແຟນຳ ໄປຈັກເນາະນະ. ແມ່ນ ເນາະ ມັນເຜັດເນາະ ມັນແຜ່. ປ້າ ບວບ ມີບວບອີກຊັ້ນນະ. ເອົາເດີ ປ້າ ແກງໜໍ່ໄມ້ເນາະນາງເນາະ ມີບວບອັນນີ້ນີ້. ພໍແລ້ວໃສ່ແກງໜໍ່ໄມ້ນີ້ ໜ່ວຍດຽວນີ້ກໍພໍແລ້ວນີ້ ຍອດມັນກໍມີແລ້ວນະ. ພໍ ໃກ້ຊິແລ້ວແລ້ວ ເອົາ ອົດທົນ ອົດທົນ. ເກັບພິກກໍໄດ້ນະ ຄັນນັ້ນກໍເກັບພິກກໍໄດ້ນະ ເກັບໂລດ. ປ້າ ຫຼາຍເດ້ ມັນກິນໃນຖ້ວຍມັນນະ. ໄກ່ກິນຈົນວ່າເຕັມໝົດແຖວນີ້. ປ້າ ໄກ່ກິນຫຼາຍເດ້ນີ້ ຂາດເຄິ່ງໝົດພິກເດ້ນາງ. ໄກ່ຢູ່ນີ້ກໍບໍ່ຫຼາຍນີ້ ມັນກິນກັນໝົດເລີຍນີ້ ເຂົາບໍ່ໄດ້ໄລ່ນີ້ ໄກ່ນີ້ກິນຈົນມັນອອກເອງ ໄກ່ກິນ. ປ້າ ພິກນີ້ ເບິ່ງພິກລາວຂາດເຄິ່ງໝົດ. ໂອ້ໂຫ ເກັບກໍບໍ່ໝົດນີ້ ຂີ້ດິນຫາ. ໂອ້ ໂອ້ຍ ໄກ່ເຮັດຄັກເຮັດແນ່ນີ້ ໄກ່ຄືມັນກິນມັນບໍ່ເຜັດເນາະ ເປັນຕາງຶດເນາະ. ໄກ່ນີ້ມັນກິນເຜັດ ມັນຄືບໍ່ ມັນບໍ່ເຜັດວະ ມັນກິນໄດ້ຈັ່ງໃດວະ? ພິລຶກວ່າໄກ່ພີ່ນ້ອງ ກິນເຜັດນີ້ກິນຄັກກິນແນ່ນີ້. ສາວນາງຕັກນ້ຳຢູ່ພີ່ນ້ອງ ດຽວຈະມາຖາມລາວວ່າເປັນແນວໃດດຽວນີ້ ມີຄົນຈອງຍັງ? ເຮົາຊິຖາມລາວ ລາວຊິຕອບຈັ່ງໃດພີ່ນ້ອງ. ລໍລຸ້ນມື້ໃດເຮົາຊິຖາມເຈົ້ານາງວ່າ ມີຄົນຈອງຍັງພີ່ນ້ອງ. ພິກລາວກໍງາມໆ ພີ່ນ້ອງ. ບໍ່ ສາວນາງ ໂດຍ ເກັບຊຸມື້ບໍ່ພິກ ຫຼືວ່າສອງສາມມື້ສຸກແລ້ວເກັບບໍ່? ສອງສາມມື້ແລ້ວເກັບ ສຸກແລ້ວກໍເກັບ ເກັບແລ້ວໄປຕະຫຼາດວ່າ ແມ່ເຈົ້າໄປຕະຫຼາດວ່ານະ? ກໍຕາກເອົາແມ່ນໃຫ້ແມ່ນກິນ ກໍບໍ່ໄດ້ໄປຕະຫຼາດ ກໍຕາກແຫ້ງເນາະ. ແມ່ນ ຕາກແຫ້ງແມ່ນກິນ ຕອນແລງ ຕອນແລງເດືອນ 5 ເດ້ ເດືອນ 5 ກໍເຮັດບໍ່ສຸກການຫັ້ນນະ. ເອົາ ເຮົາກໍຕາກແຫ້ງໄວ້ຂາຍຍາມຊ່ວງ ຍາມເດືອນ 5 ພຸ້ນນະ. ແມ່ນໆ ເຂົາບໍ່ຊື້ ແຕ່ເຮົາຕາກແຫ້ງມັນງາມເນາະ ມັນບໍ່ໄດ້ເນົ່າເນາະ. ແມ່ນໆ ກໍຂາຍແລ້ວຕົກແລງ ຕອນນີ້ພິກເຂົາຫຼາຍກໍຂາຍ ຂາຍໄດ້ຢູ່ວ່າໄປຕະຫຼາດນະ? ຂາຍໄດ້ຢູ່ ຖ້າບໍ່ໄດ້ໄປເນາະ ໄດ້ຖົງ 10 ພັນ ກໍເກັບໄປຂາຍເນາະ ຖົງ 10 ພັນ. ສາວນາງ ພິກກໍງາມ ງາມເນາະ ຄົນກໍງາມ ດີແລ້ວ ຫົວສວນລາວຍັງ ຊ່ຳນີ້ຍັງຢູ່ເນາະ ຍັງງົວບໍ່ເຂົ້ານັ້ນນະ. ເຂົາຫົວສວນຊ່ຳນີ້ງົວຍັງບໍ່ເຂົ້າ ເພາະວ່າລາວຢູ່ກັບປະຈຳທີ່ແລ້ວນະ. ມັນຄ່ອຍໄລ່ມັນ ໄລ່ຊຸມື້ວະ ໄລ່ຄູ່ມື້. ໂອ້ ພິກງາມຄັກງາມແນ່ພີ່ນ້ອງເອີຍ. ນີ້ທັງໃຫຍ່ ເປັນໃດຊັ້ນນະ ຄຸຍຜູ້ບ່າວບ້ານໃດຊຸມື້ນີ້? ບໍ່ມີ ໂສດ. ຮະ? ນອນຫຼັບຄູ່ມື້. ນອນຫຼັບຄູ່ມື້ ນຶກວ່ານອນບໍ່ຫຼັບ ຄິດຮອດຜູ້ບ່າວແມ່ນຕິ? ບໍ່ ຂ້ອຍນອນຫຼັບເດ້ຂ້ອຍ. ຫຼັບບໍ່? ບໍ່ໄດ້ຄຸຍຜູ້ບ່າວທາງໃດບໍ່? ບໍ່. ໂສດຄືເກົ່າບໍ່? ໂສດຄືເກົ່າ. ມີໃຜມາຈີບເລີຍຕິ? ບໍ່ ບໍ່ມີ. ປ້າ ບໍ່ວ່າດອກ ບໍ່ມີຄົນມາຈີບບໍ່ນະ. ບໍ່ມີຄົນຢາກເອົາ. ບໍ່ແມ່ນເຈົ້າບໍ່ຄຸຍກັບເຂົາບໍ່? ບໍ່ມີຄົນຢາກເອົາ. ແມ່ນມົວແຕ່ເລືອກບໍ່ສາວນາງ? ໂອ້ ບໍ່ ເຮົາບໍ່ໄດ້ເລືອກ ເຮົາບໍ່ງາມ ມົວແຕ່ເລືອກຫຼາຍ ຈັກໜ້ອຍ ແຕ່ຂ້າງບ້ານຄືຂ້ອຍນັ້ນແຫຼະນາງເອີຍ ມົວແຕ່ເລືອກຄືເຂົາວ່າ ເຂົາ ເຖົ້າກາງບ້ານເນາະ ເຖົ້າກາງບ້ານເລີຍ ເປັນສາວແກ່ແລ້ວນະ. ບໍ່ ຂ້ອຍໂສດຂ້ອຍ. ເອີ ວ່າແລ້ວໂສດ ແຕ່ບໍ່ເອົາຈັກເທື່ອ ເຂົາກໍວ່າຜູ້ສາວເຖົ້າກາງບ້ານ ແລ້ວເຈົ້າບໍ່ເອົາຈັກເທື່ອເດ້. ຂ້ອຍຍັງບໍ່ຢາກເອົາ ຂ້ອຍຍັງບໍ່ຢາກເລີ່ມຕົ້ນ. ຢາກເລີ່ມຕົ້ນ. ຂ້ອຍເມື່ອຍເລີ່ມຕົ້ນ. ແມ່ເຈົ້າມາເຮັດຫຍັງນາງນະ? ແມ່ເຂົາຈະລາແປງ ບໍ່ ລາແປງຫົວ ລາແປງເອົາຜັກ ເອົາຜັກໄປຫຍັງ? ລາເອົາຜັກ ຜັກໄປຫຍັງ? ເຮັດກິນຫຍັງມື້ນີ້ບໍ່? ມີຫຍັງກິນແລງນາງ? ແກງປາ ແກງປາ ບໍ່. ປ້າ ໄກ່ກິນຫຼາຍນະ ສາວນາງ ສາວນາງ ເປັນມື້ນີ້ນະ ມື້ນີ້ກໍຈົບຄລິບຊ່ຳນີ້ນະນາງ ບາຍບາຍເດີ ບາຍບາຍ ຈົບຄລິບຊ່ຳນີ້ເດີ ຈົບຄລິບຊ່ຳນີ້ເດີພີ່ນ້ອງເດີ ພໍໄດ້ເບິ່ງໄດ້ຊົມກັນແລ້ວ ບັດນີ້ກໍລາກ່ອນເດີ ສາວນາງເດີ ຊິກັບບ້ານກ່ອນເດີ ສາວນາງ ບາຍບາຍນະ. ໂດຍ ໂດຍ ບາຍບາຍ ບາຍບາຍ ຈົບຄລິບສ່ຳນີ້ເດີ.